Channel ມື້ນີ້ຊິພາທ່ານຜູ້ຊົມໄປຕຶກເບັດ ເສື້ອອັນນັ້ນ ເສື້ອໄມ້ຕົວ ບໍ່ແມ່ນເສື້ອອາເລັກຫວາ ຢູ່ນອກເມືອງສະຕັອກໂຮມ. ຕອນນີ້ເຮົາກຳລັງເດີນທາງຈາກສະຕັອກໂຮມອອກໄປນອກເມືອງປະມານ 1 ຊົ່ວໂມງ ພ້ອມກັບທີມງານຂອງເຮົາ ທ່ານສົມຈັນ ສົມພະນິດ. ໝູ່ເພື່ອນ ຖ້າຕິດຕາມຊົມການໄປຕຶກເບັດຂອງເຮົາວ່າຊິໄດ້ໜ້ອຍໄດ້ຫຼາຍປານໃດ ສຳລັບການອອກລ່າປາໃນມື້ນີ້. ການເດີນທາງກໍໃຊ້ໄລຍະຫຼາຍພໍສົມຄວນ. ໂອ້ໂຫ ຮ້ອນແຮງ ຕາມໄປເລື້ອຍທາງຫຼັງ ທາງຫຼັງ ກອງເຊຍ ກອງເຊຍໄປຕຶກເບັດ. ນ້ອງງາມເປັນໜຶ່ງ ສຸດຂະໜຶ່ງສາວໄຊທານີ ເຈົ້າສຸດສວຍໂສພີ ສົມທີ່ເຂົາລືເຂົາສາ ຜູ້ສາວຖິ່ນໃດ ໃກ້ໆຂະໜານນາມມາ ຍັງພ່າຍແພ້ການດາ ເນື້ອຄຳເຂົາເອີຍກ່າວຂານ ສາວໄຊນາເອີຍ ອ້າຍບໍ່ລືມວາຈາ ຫົວໃຈອ້າຍຄວັນຫາ ໄດ້ພົບແກ້ວຕາຄືນນັ້ນ ສົມຄຳເຂົາລື ອ້າຍເຊື່ອຖືຄວາມສວຍລາວັດ ທັງຮູບຮ່າງຜິວພັນ ຮອຍຍິ້ມກໍວ່າສາວຮ້ານເຮືອນແພ ອາຊີບທຳນາ ຫາປາຢູ່ຕາມສາຍທານ ວາຈານ້ອງອ່ອນຫວານ ໄດ້ຟັງສະຖານດວງເດ ຍິ້ມງາມສະສວນ ແກ່ມວນຜູ້ຄົນມາແວ່ ຢູ່ທາງຮ້ານເຮືອນແພ ງາມຈິງແທ້ສາວໄຊທານີ. ເມື່ອຍາມຈະຈາກ ອ້າຍອາໄລເຮືອນແພ ຫາກວ່ານ້ອງບໍ່ປ່ຽນແປງ ຈະບອກພໍ່ແມ່ໄປຂໍທັນທີ ຢ້ານບຸນບໍ່ສົມ ຫຼົງຄາລົມສາວໄຊທານີ ໄດ້ແຟນສວຍນ້ຳໃຈດີ ຖືກໃຈອີ່ຫຼີ ສາວຮ້ານເຮືອນແພ. ອາຊີບທຳນາ ຫາປາຢູ່ຕາມສາຍທາງ ວາຈານ້ອງອ່ອນຫວານ ໄດ້ຟັງສະຖານດວງເດ ຍິ້ມງາມສະສວນ ແກ່ມວນຜູ້ຄົນມາແວ່ ຢູ່ທາງຮ້ານເຮືອນແພ ງາມຈິງແທ້ສາວໄຊທານີ. ເມື່ອຍາມຈະຈາກ ອ້າຍອາໄລເຮືອນແພ ຫາກວ່ານ້ອງບໍ່ປ່ຽນແປງ ຈະບອກພໍ່ແມ່ໄປຂໍທັນທີ ຢ້ານບຸນບໍ່ສົມ ຫຼົງຄາລົມສາວໄຊທານີ ໄດ້ແຟນສວຍນ້ຳໃຈດີ ຖືກໃຈອີ່ຫຼີ ສາວຮ້ານເຮືອນແພ. ສະຕາຣາໂຮເມັນ ສະຕາຣາສະແຕງເນັດ ເປັນຫຍັງປູກບໍ່ໄດ້ເນາະ ລະບາດເນາະ ບໍ່ມີນ້ຳເໝາະ. ບາງເທື່ອ ຈະເປັນນຳອາກາດ ມັນບໍ່ມັກຝົນປານໃດ. ຕອນນີ້ເຮົາກຳລັງເດີນທາງ ໃກ້ຊິຮອດບ້ານພີ່ນ້ອງຄົນລາວແລ້ວ ເພາະວ່ານັດກັນໄວ້ມາເຈີກັນຢູ່ນີ້ເນາະ. ພາຍຫຼັງເຈີກັນແລ້ວກໍຊິໄປກຽມອອກເດີນທາງໄປບ່ອນສັກໜອງປາ. ອັນນີ້ແມ່ນບ້ານພີ່ນ້ອງຄົນລາວເຮົາເນາະ ອາໄສຢູ່ ຈະຢູ່ນອກຊົນນະບົດໜ້ອຍໜຶ່ງເນາະ ແຕ່ວ່າອາກາດດີໆ ເປັນຕາຢູ່ ມີປ່າມີຫຍັງເນາະ ມີປ່າມີຫຍັງເປັນຕາຢູ່ ເປັນບ້ານພັກຕາກອາກາດ. ເອົາ ເປີດປິດໆ ມັນກະຕໍ່ກັນໄດ້ບໍ່? ໄດ້ຢູ່ ຕໍ່ຢູ່ໃນຄອມ ເຮົາເອົາໄປຕັດຢູ່ໃນອັນຄອມຕໍ່ອີກບາດນີ້ ຕັດຕໍ່ແລ້ວຄ່ອຍບີບລົງອັນນ່າ ຢູທູບ. ໃກ້ຮອດ ອັນນີ້ຮອດແລ້ວເນາະ ຮອດແລ້ວ ເດີນທາງຮອດແລ້ວ. ນີ້ເຮົາເບິ່ງຮອດທາງ ໂອ້ ຫາກໍຮອດຄືກັນນີ້ແຫຼະ ອ້າຍໂຣເບີດນີ້ ຄຸນໂຣເບີດ ພໍດີ ຮອດພ້ອມກັນ ພໍດີຮອດພ້ອມກັນເນາະ. ຂີ່ລົດມາເມື່ອກີ້ບໍ່ ເພິ່ນລົງ ສະບາຍດີ ສະບາຍດີ. ໂອ້ ຕາມທີ່ ຕາມທີ່ນັດກັນໄວ້ເນາະ ມາຮອດແລ້ວ. ອັນນີ້ແມ່ນຄອບຄົວພີ່ນ້ອງຄົນລາວເຮົາເນາະ ເພິ່ນນັດກັນທີ່ວ່າຈະມາຕຶກເບັດ. ອັນນີ້ຊື່ມາດາມຕິ່ງຄຳ ອັນນີ້ແມ່ນອັນນ່າ ທ່ານໂຣເບີດ ພ້ອມດ້ວຍສະມາຊິກ. ຮູມາຣູ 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 ຮູມາຣູ. ຮອດບ້ານພີ່ນ້ອງຄົນລາວແລ້ວ. ສະບາຍດີພີ່ໄຊ. ໄປລອຍນ້ຳ ໄປແກງເບັດຫຼິ້ນ ແກງເບັດຫຼິ້ນ. ກຳລັງຂົນອາຫານນ້ຳ.